ກອງປະຊຸມແລກປ່ຽນບົດຮຽນດ້ານວິຊາການຂອງວຽກງານວິຊາສະເພາະປະຈຳດ່ານສາກົນຂົວມິດຕະພາບແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ດ່ານສາກົນຂົວມິດຕະພາບຈັງຫວັດບຶງການ ລາຊະອານາຈັກໄທ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 2 ເມສາ 2026 ທີ່ຫ້ອງປະຊຸມດ່ານສາກົນຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນຍັງ ສຸລິພາ ຮອງຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ, ທ່ານ ເກັ່ງກາວ ຈັນດີຄົມ ຄະນະດ່ານສາກົນພົມແດນ ສະພານມິດຕະພາບຈັງຫວັດບຶງການ, ມີຕາງໜ້າຂະແໜງການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບວຽກງານໃນດ້ານຕ່າງໆທີ່ກ່ຽວຂ້ອງທັງສອງຝ່າຍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຕໍ່ກັບການພົວພັນປະສານງານຮ່ວມມືວຽກງານໃນດ້ານຕ່າງໆຮ່ວມກັນຢ່າງກົງໄປກົງມາ ເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານການບໍລິການພາຍໃນດ່ານຕໍ່ກັບບັນດາພາກລັດ, ບໍລິສັດ, ວິສາຫະກິດ ຕະຫຼອດຮອດພໍ່ແມ່ປະຊາຊົນທີ່ມານຳໃຊ້ການບໍລິການເຂົ້າອອກດ່ານແຫ່ງດັ່ງກ່າວມີຄວາມສະດວກວ່ອງໄວ, ຖືກຕ້ອງສອດຄ່ອງຕາມລະບຽບການ. ເຊິ່ງໃນນີ້ທັງສອງຝ່າຍແມ່ນໄດ້ພ້ອມກັນປຶກສາຫາລືຕໍ່ກັບການສ້າງກິດຈະກຳໃນດ້ານຕ່າງໆ ບໍລິເວນຂອບເຂດຂົວຮ່ວມກັນ ໂດຍການຕົກລົງເຫັນດີຈາກຄະນະນຳຂັ້ນສູງທັງສອງຝ່າຍ. ສອງຝ່າຍເຫັນດີປຶກສາຫາລືໃນການສ້າງຕັ້ງກຸ່ມປະສານງານລາວ-ໄທ ແລະ ກຸ່ມວຽກງານວິຊາສະເພາະ ເພື່ອພົວພັນວຽກງານທີ່ກ່ຽວຂ້ອງຮ່ວມກັນ. ສອງຝ່າຍໄດ້ຕົກລົງເຫັນດີສ້າງສະຕິກເກີໂລໂກ້ຕິດລົດໃຫ້ຄະນະນຳຂອງແຂວງບໍລິຄຳໄຊ, ບຶງການ ແລະ ຄະນະຄຸ້ມຄອງດ່ານເບື້ອງລະ 50 ຄັນ ເພື່ອຍົກເວັ້ນຄ່າຜ່ານຂົວ. ສອງຝ່າຍໄດ້ປຶກສາຫາລືການອຳນວຍຄວາມສະດວກໃນການບໍລິການ 24 ຊົ່ວໂມງ ໃນກໍລະນີມີຄົນເຈັບສຸກເສີນ ໂດຍມີການປະສານງານຂໍ້ມູນຮ່ວມກັນລ່ວງໜ້າ ພາຍໃຕ້ເງື່ອນໄຂການປະສານງານລ່ວງໜ້າ ແລະ ມີເອກະສານຢັ້ງຢືນຄົບຖ້ວນ. ສອງຝ່າຍໄດ້ພ້ອມກັນປຶກສາຫາລືຕໍ່ກັບການຜັດປ່ຽນກັນເປັນເຈົ້າພາບໃນການຈັດກອງປະຊຸມ. ນອກຈາກນີ້, ທັງສອງຝ່າຍຍັງໄດ້ພ້ອມກັນປຶກສາຫາລືການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆທີ່ເຫັນວ່າຕິດພັນກັບວຽກງານອີກຈຳນວນໜຶ່ງ. ທັງນີ້ກໍເພື່ອເປັນຂໍ້ມູນອັນສຳຄັນໃນການນຳເອົາຜົນການຮ່ວມປະຊຸມປຶກສາຫາລືວຽກງານຮ່ວມກັນທັງສອງຝ່າຍ ເຂົ້າລາຍງານຄະນະນຳຂັ້ນສູງຂອງແຕ່ລະຝ່າຍ ເພື່ອລົງນາມເຊັນບົດບັນທຶກໃນການຈັດຕັ້ງປະຕິບັດວຽກງານໃນການປະສານງານຮ່ວມມືວຽກງານໃນດ້ານຕ່າງໆຮ່ວມກັນໃນຕໍ່ໜ້າ.